ເຮົາຢູ່ເຮືອນພໍ່ເຖົ້າເຮົາ ເຮືອນຍ່າ ເຮົາວ່າເອົາເມືອແລ້ວ ເຮົາຄາວຽກຫຼາຍເດ້ແມ່ໄກ່ເອີຍ. ເຮົາປູກກ້ວຍແດ່ ຄຸມກ້ວຍກໍຍັງບໍ່ແລ້ວ. ລາວວ່າ ໂອ້ຍ ເຮົາບໍ່ໄດ້ເມືອແລ້ວ ລາວວ່າ ບໍ່ໄດ້ເມືອ. ເຮົາວ່າຂັດຂ້ອງຫຍັງ ລາວວ່າ ໂອ້ຍ ເຮົາເສຍໃຈ ລາວວ່າ ເຈົ້າມັກເຈ້. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະກັບເຮົາ ຄືເກົ່າຄືເດີມ ພີ່ນ້ອງ. ເພີ່ມເຕີມຄືເຂົ້າມາຫາທາງບ່າວມີເພິ່ນ ພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ຖ່າຍທຳບ່າວມີໃຫ້ພໍ່ແມ່ພີ່ນ້ອງເບິ່ງ ກໍຄ່ອນຂ້າງຊິດົນພໍສົມຄວນແຫຼະເນາະ ພີ່ນ້ອງ. ມື້ນັ້ນເຮົາຊູມໃຫ້ເບິ່ງບ່ອນທີ່ວ່າລາວປູກກ້ວຍປູກຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ ກໍບໍ່ໄດ້ລົມກັນຄັກເນາະ. ເອົ້າ ມື້ນີ້ດຽວໄປຖາມລາຍລະອຽດເລື່ອງຂຶ້ນເຮືອນຂຶ້ນຊານເພິ່ນກ່ອນເນາະ ເພິ່ນຂຶ້ນຢູ່ແລ້ວບໍ່ ຫຼືວ່າແນວໃດ ພີ່ນ້ອງ. ໄປຫາບ່າວມີເພິ່ນກັນເລີຍເນາະ. ງຽບໆ ພີ່ນ້ອງເອີຍເນາະ ເຮືອນເພິ່ນກໍໄດ້ ໂອ້ຍ ພີ່ນ້ອງເອີຍເນາະ. ຟາກນັ້ນກໍເງີກບັນໄດໄປເລີຍເນາະ. ໂອ້ ເຫັນເກີບຢູ່ຊະ ພີ່ນ້ອງເອີຍເນາະ. ສະບາຍດີບ່າວມີ. ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ເຮັດຫຍັງອັນນີ້? ພັກຜ່ອນບໍ່ມື້ນີ້? ມາແຕ່ຂຸດຂຸມເຊົ້ານີ້. ຂໍອະນຸຍາດແດ່ເນາະ. ໄປຂຸດຂຸມບໍ່? ແມ່ນ. ຂຸດຂຸມປູກກ້ວຍຫາບໍ່? ປູກກ້ວຍແລ້ວມື້ນີ້. ຄືແລ້ວວານນີ້ຈະໄປສົ່ງເມຍໄປຢາມ ລາວແມ່ເຖົ້າເປັນໄຂ້. ເຮົາແຕ່ບໍ່ຈັກ ເມຍຈະຢູ່ເຮືອນແມ່ເຖົ້າເລີຍ. ເຮົາວ່າໄປຂຸດຂຸມກ້ວຍກ່ອນ ວ່າມື້ອື່ນມື້ກ່ອນໄປຢາມ. ວ່າ ເອີ ໄປຢາມມື້ນີ້ ເຮົາວ່າ ໜຶ່ງ ສອງ ມາ ເຮົາກໍຜູ້ດຽວເຮັດ ເຮົາຊິຂຸດຂຸມກ້ວຍ ເຮົາກໍຂຸດໜໍ່ອີກ ແລ້ວເຮົາກໍມືຜູ້ດຽວ ເຈົ້າບໍ່ໄດ້ເຮັດ ມັນເຈົ້າບໍ່ຢາກເຮັດ ເຈົ້າກໍເອົາລູກ ເຮົາວ່າ ມື້ອື່ນມື້ກໍໄດ້ ບໍ່ຈະໄປມື້ດຽວນີ້ ເຮົາຈະໄປວານນີ້ ໄປ ເອົ້າ ລະປະມານ 2 ຊົ່ວໂມງ ເຮົາຢູ່ເຮືອນພໍ່ເຖົ້າເຮົາ ເຮືອນຍ່າ ເຮົາວ່າເອົາເມືອແລ້ວ ເຮົາຄາວຽກຫຼາຍເດ້ແມ່ໄກ່ເອີຍ. ເຮົາປູກກ້ວຍແດ່ ຄຸມກ້ວຍກໍຍັງບໍ່ແລ້ວ. ລາວວ່າ ໂອ້ຍ ເຮົາບໍ່ໄດ້ເມືອແລ້ວ ລາວວ່າ ບໍ່ໄດ້ເມືອ. ເຮົາວ່າຂັດຂ້ອງຫຍັງ ລາວວ່າ ໂອ້ຍ ເຮົາເສຍໃຈ ລາວວ່າ ເຈົ້າມັກເຈ້ ເວົ້າແນວນີ້ຊະ. ອ້າວ ມັກເຈ້ເດ້ ຮັກແພງກັນ ວ່າເຮົາມັກເຈ້. ມັກເຈ້ຢູ່ໃສບາດ? ເຈ້ຢູ່ໜອງແດງນີ້ນະ. ເຮົາວ່າ ອ້າວ ເຮົາຈະເມືອກ່ອນແລ້ວ ເຮົາຈະຂຸດຂຸມກ້ວຍ ເຮົາກໍວຽກຜູ້ດຽວນີ້ ເຮັດແນວໃດ ບໍ່ມີໃຜຈະຊ່ອຍເຮົາ ເຮົາເມືອແລ້ວ. ລາວວ່າ ເມືອກໍເມືອ ເຮົາບໍ່ໄດ້ເມືອນຳເຈົ້າແລ້ວ ລາວວ່າ. ອ້າວ ເຮົາກໍເມືອ ເມືອເຫັນຜ້າຫົ່ມຜ້າກໍສະຊາຍ ວານນີ້ກໍຝົນຕົກ ເອີ ໄປປຽກໝົດ ບ່ອນນອນບ່ອນນັ້ນ. ວ່າ ໂອ້ ເມຍເຮັດອັນນີ້ມັນບໍ່ໄດ້ ວ່າເຮົາມັກກັບເຈ້ນີ້ນີ້ນະ ແຕ່ລາວບໍ່ຢາກມາ ເຮົາມາຜູ້ດຽວເຮົາວານນີ້. ເຈ້ຢູ່ບ້ານໜອງແດງ. ແມ່ນ ແຕ່ເຂົາຮັກແພງກັນນະ ເຄີຍເຂົ້າໄປນຳກັນ ເຂົາໃສ່ເຮົາເດ້. ລາວມີຜົວບໍ່ເຈ້? ມີຜົວແລ້ວເຈ້ນະ. ອ້າວ ລາວຄືເຂົ້າໃຈຜິດວ່າ ລາວເຂົ້າໃຈຜິດດຽວນີ້ນະ ອາຈານ ລາວວ່າ ແບບເຮົາເຄີຍໃຊ້ນຳກັນບ້ານດຽວກັນ ລາວກໍມີຢູ່ລົດ ແລ້ວລາວເຄີຍໄປນຳເຮົາ ຜູ້ໜຶ່ງອາໄສຜູ້ໜຶ່ງ ບ້ານດຽວກັນແມ່ນບໍ່? ແຕ່ລາວວ່າເຮົາມັກເຈ້ ນັ້ນກໍເມືອເຮືອນຫຼັງ ເມືອເລີຍ ຄືເມືອເຮືອນຫຼັງແລ້ວ ໃຫ້ມາກໍບໍ່ມານະ. ເຮົາວ່າ ລາວວ່າຕິວ່າຊື້ເຄື່ອງຊື້ຂອງຫຍັງ ຊື້ເຄື່ອງເຂົາຮັກແພງລູກເຮົາເດ້ ເຮົາໄປສົ່ງເຂົາ ເຂົາຊື້ໝາກໄມ້ໝາກໝອກ ຊື້ໃຫ້ລູກກິນເດ້. ໃຜກໍກັນຕິດກັນກໍມາຊື້ໃຫ້ ແລ້ວເຮົາໄປກັບເຂົາກັບເຈ້ ເຈ້ຊື້ຂອງກິນ ຊື້ຫຍັງເດ້ ໄປນຳເຈ້ ເຮົາແບບວ່າຫຍັງກໍເຈ້ຊື້ມາໃຫ້ນີ້. ແຕ່ວ່າເຮົາມັກກັນ ອ້າວ ເຮົາກໍດີໃຈແລ້ວ ເຂົາຊື້ມາໃຫ້ ວ່າເຮົາມັກເຈ້ອີກນັ້ນນະ ເມຍເຮົາບໍ່ໄດ້ເຂົ້າໃຈນະ ເຮົາຈົນອຸກເລີຍ. ມີແຕ່ວ່າເຈົ້າມັກກັບເຈ້ຢ່າງດຽວບໍ່? ບໍ່ ເຮົາບໍ່ໄດ້ມັກ ຮັກແພງກັນ. ເວົ້າເມຍເຈົ້າຫັ້ນແຫຼະ ວ່າມີແຕ່ວ່າເຈົ້າມັກເຈ້ບໍ່? ແມ່ນ ລາວເຂົ້າໃຈຜິດວ່າເຮົາມັກກັບເຈ້. ເຈົ້າເມືອສົ່ງລາວມື້ໃດກໍ ເມື່ອວານນີ້? ບໍ່ ເຮົາບໍ່ໄດ້ເມືອສົ່ງ ໄປຢາມ ໄປຢາມ. ເອີ ໄປຢາມອັນພໍ່ເຖົ້າແມ່ເຖົ້າ. ແມ່ນ ກັບເມຍ ກັບເມຍ. ແລກໆໄປຢາມ ໄປຢາມ ໄປຢາມ ບັດນີ້ວ່າຊິພາເມຍກັບມາ. ແມ່ນ. ໄປຈັກຊົ່ວໂມງ? ປະມານວ່າ 7 ໂມງເຮົາໄປ. 7 ໂມງ. ແມ່ນ. 7 ໂມງເຊົ້າບໍ່? 7 ໂມງເຊົ້າ. ບັດນີ້ຊຸມເຈົ້າຊິກັບມາຈັກໂມງບັດນີ້? ປະມານ ກັບມາປະມານ 1 ໂມງ ເຮົາຈະຄາວວຽກຫຼາຍ. ໂດຍ. ຢາກມາເຮັດວຽກແດ່. ເອີ ເຮັດວຽກແດ່ ຂຸດຂຸມປະມານວ່າ 30 ຂຸມ 20 ຂຸມ ເຮົາຊິຂຸດຕື່ມ ມື້ອື່ນມື້ຮືເຮົາຊິຂຸດໜໍ່ອີກມາຖົມ. ເຮົາວ່າເຮົາກໍວຽກຜູ້ດຽວນີ້ ວ່າສອງສາມຄົນ ມີຄົນເອົາລູກໃຫ້ແດ່ ສອງຄົນກັບເມຍເຮັດມັນໄວ. ອັນນີ້ຜູ້ດຽວເຮົາຕ້ອງເມືອ ເຮົາມີໃຜຢູ່ເຮືອນ ເອົ້າ ຜົມພອກມອນມອກມັນປຽກໝົດແລ້ວ ເຈົ້າບໍ່ໄດ້ເອົາໄວ້ ສ່ຳເມືອກໍເມືອເລີຍໄປ ຄິດວ່າມານີ້ນະ. ແຕ່ວານນີ້ ຝົນຕົກແຮງອີ່ຫຼີ ໝົດເລີຍ ມັນສະໝົດ ບ່ອນນອນກໍໝົດເລີຍ. ເອົ້າ ເວົ້າ ແຖວນີ້ປຽກເບິດເລີຍ ປຽກໝົດເລີຍ ເພາະວ່າມັນ ເອົາຊື້ໃຫ້ມັນແຫ້ງໆ ເພາະວ່າມັນລົມແຮງເດ້. ແມ່ນ ລົມຂະໜາດເລີຍ. ເຮົາວ່າ ໂອ້ ເຮົາຈະໃຫ້ເມຍເຮັດແນວນີ້ ໂອ້ ຕາຍ ເຕີມເຮົາມືຜູ້ດຽວ ເຕີມເຮັດສອງຄົນກັບເມຍໄຄແດ່ ອຸກນຳສວນກ້ວຍແດ່ ກ້ວຍແດ່ ຍັງບໍ່ທັນປູກ ຍັງບໍ່ທັນແລ້ວ. ໃຫ້ກັບມາ ລາວບໍ່ຢາກກັບມາບັດນີ້. ອ້າວ ເສຍໃຈນຳເຈ້ ມັນບໍ່ຈັກວ່າເຈ້ຮັກແພງກັນ ຢູ່ດຽວກັນ ເສຍໃຈນຳເຈ້. ອ້າວ ເສຍໃຈນຳເຈ້ຕິ. ເຮົາຈົນອຸກ ອະທິບາຍບອກລາວຄັກໆ. ແມ່ນ ແບບບາງທີລາວບໍ່ເຂົ້າໃຈເດ້ວ່າເຈົ້າບໍ່ໄດ້ ເຈົ້າກໍບໍ່ໄດ້ຄິດຫຍັງຢູ່ແລ້ວກັບເພິ່ນເນາະ. ແມ່ນ ບໍ່ໄດ້ຄິດຫຍັງ ແຕ່ວ່າອາໄສເພິ່ງພາກັນເນາະ. ທີ່ເຮົາກິນນ້ຳກໍກິນນ້ຳ ບໍ່ຄິດ ເຂົາຮັກແພງອະ. ລາວກໍມີລູກມີຜົວຢູ່ແລ້ວຕິ. ເຂົາຮັກແພງກັນ ເຮົາແບບວ່າເຮົາເຫັນເຮົາທຸກເຮົາຍາກ ລາວອັນນັ້ນ ລາວຈັບຜິດເຈົ້າແບບໃດ ອັນວ່າເຈົ້າມັກເຈ້ແບບ ເຫັນເຮົາໄປນະ ເຮົາໄປຕະຫຼອດກັບເຈ້ ບໍ່ໄດ້ໄປຕະຫຼອດ ໄປປີໜຶ່ງສອງປີກັນ ເທື່ອໜຶ່ງສອງເທື່ອ ດຳເທື່ອ ເຂົາໄປຕະຫຼາດ ໄປວຽກໄປຫຍັງນີ້ບໍ່? ໄປບ້ານດົງ ໄປຊື້ນ້ຳມັນ ໄປຊື້ຂະໜົມ. ແບບວ່າລາວໃຊ້ເຈົ້າບໍ່? ເອີ ລາວໃຊ້ແຕ່ເຮົານີ້ ລາວເຫັນເຮົາກໍດີນຳລາວ ເຫັນບໍ່? ເຮົາອຶດຫຍັງກໍລາວໃຫ້ເດ້. ອຶດເຂົ້າອຶດນ້ຳກໍບໍ່ໄດ້ໂລບລາວດອກ ເລື່ອງເງິນເລື່ອງຄຳລາວມາຊ່ອຍໃນນີ້ແຫຼະ. ເຫັນເຮົາກໍທຸກຍາກໃນນີ້ແຫຼະ. ໂດຍ ໂດຍ. ແຕ່ຜູ້ຍິງບໍ່ເຂົ້າໃຈ ເມຍເຮົາວ່າມັກກັນ. ແຕ່ເຮົາກໍບໍ່ຈັກແນວເວົ້າເລີຍນະ ພາເມຍບໍ່ເມືອ ກັບມາກໍເມຍບໍ່ມາ ເຮົາກໍເມືອແຫຼະ ເຮົາວ່າຄິດຮອດເຮືອນແຫຼະ. ບໍ່ມີໃຜຢູ່ເຮືອນນະ ເຮືອນກໍຍັງບໍ່ແລ້ວນັ້ນ ເຮົາຄິດແນວນີ້. ເອົ້າ ກໍມາກໍເຫັນອີ່ຫຼີ ໂອ້ ຝົນຮ່ຳຕາມທາງເລີຍ ປຽກເບິດເລີຍ ປຽກໝົດເລີຍ. ເບິ່ງເສື້ອເຮົາ ປຽກໝົດ ມາແຕ່ບ້ານຕານາງ ແລະ ບ້ານແມ່ເຖົ້າລະ ປຽກໝົດ ສົ່ງເສື້ອ. ລູກເຕົ້າກໍຢູ່ນຳເມຍເບິດບໍ່? ລູກເຕົ້າຢູ່ນຳເມຍໝົດເລີຍ. ເອີ ຊິເຮັດຈັ່ງໃດນີ້ ກໍມີແຕ່ໄປງໍ້ເພິ່ນຫັ້ນແຫຼະ. ແມ່ນ ອັນປະມານໃຫ້ເພິ່ນໃຈເຢັນກ່ອນ. ແມ່ນ ເຈົ້າກໍໄປງໍ້ເພິ່ນ ເຈົ້າກໍໄປອະທິບາຍໃຫ້ເພິ່ນຟັງວ່າ ມັນບໍ່ໄດ້ແມ່ນຄວາມຈິງເດ້ເຮີ້ຍ ໂນ່ນນີ້ນັ້ນຫັ້ນແຫຼະ. ແມ່ນ ແບບແມ່ຍິງເພິ່ນກໍໜ້າຊິເຂົ້າໃຈຢູ່ດອກເນາະ. ໃຫ້ເພິ່ນໃຈເຢັນກ່ອນ ເພິ່ນຕອນນີ້ເພິ່ນຍັງຄິດຫຼາຍເດ້. ແມ່ນ ຄິດວ່າເຈົ້າຍັງມີໃຈໃຫ້ທາງເຈ້ຄົນນັ້ນຫັ້ນນະ. ຕອນນີ້ນະ ໃຫ້ໃຈເຢັນໆກ່ອນ ແລ້ວກໍໄປອະທິບາຍໃຫ້ເພິ່ນຟັງ. ເພິ່ນກໍມານຳຄືເກົ່າແຫຼະ. ເມຍບໍ່ຄິດກໍລາວແພງ. ຕອນນີ້ເພິ່ນຍັງຢາກຮ້າຍຢູ່ ເຂົາວ່າ. ແມ່ນ ຍັງຢາກຮ້າຍວານນີ້ເດ້. ຈັກໜ້ອຍລາວກໍຄິດໄດ້. ບໍ່ເຂົ້າໃຈ ເມຍເຮົາບໍ່ເຂົ້າໃຈ ລາວບໍ່ເຂົ້າໃຈເດ້. ແມ່ນ ປະເຮືອນປະຊານໝົດເລີຍ ປຽກເອີຍ. ຄືເຮັດວຽກເຮັດຫຍັງກໍ ອັນລາວບໍ່ໄດ້ຄ່ອຍໄດ້ເຮັດແລ້ວ ເພາະວ່າລາວມີລູກນ້ອຍເດ້. ແມ່ນ ພີ່ນ້ອງກໍໃຫ້ເມຍເອົາຫັ້ນນະ. ບາງທີນະ ຖ້າມັນບໍ່ແດດແຮງປານໃດກໍ ອັນໃດລົງໄປສວນກ້ວຍນຳກັນເນາະ. ແມ່ນ ກໍເຫັນຢູ່ ເຫັນຢູ່ ເຫັນບ່າວມີກັບເມຍເພິ່ນ ບາງທີເພິ່ນກໍເຮັດວຽກນຳກັນ ບາງທີກໍເອົາລູກນ້ອຍໄປພຸ້ນ ພີ່ນ້ອງເນາະ ເພາະວ່າບໍ່ມີໃຜເອົາຊ່ອຍ ລົງຫ້ວຍຫັ້ນແຫຼະ. ເມື່ອວານນີ້ຝົນຕົກແຮງໆ ພີ່ນ້ອງເອີຍເນາະ. ປໍ ຕົກອີ່ຫຼີລໍໄດ້ເມື່ອວານນີ້ນະ ຄັກເນາະ. ເຮົາຄິດວ່າໄປຊົ່ວໂມງໜຶ່ງເຮົາຈະມາ ເຮົາບໍ່ຄິດວ່າຕອນແລງ ຫຼືເບິ່ງ 4-5 ໂມງແລ້ວຈະມາ. ອ້າວ ເບິ່ງເຮືອນຊານໝົດເລີຍ ປຽກໝົດ. ເຮົາຄິດວ່າມາ ເຮົາບໍ່ໄດ້ຮັກສາ ເຮົາບໍ່ໄດ້ມ້ຽນເຄື່ອງ. ຄິດວ່າມາເດ້ ເຮົາໄປຕອນເຊົ້າ 7 ໂມງ ຫວ່າງ 10 ໂມງເຮົາກໍມາ. ເອົາມາພຸ້ນ 4-5 ໂມງພຸ້ນ. ອ້າວ ຝົນຮ່ຳຕາມທາງອີກ ເບິ່ງເຄື່ອງຂ້າງ ໂອ້ຍ ຄິດວ່າຈະມາ ເຫັນບໍ່? ເຮົາກໍບໍ່ຄິດວ່າຕອນແລງ ຄິດວ່າເມຍຈະມາຄືກັນ ເມຍຈະນ້ອຍໃຈວ່າແນວນັ້ນອີກ. ອ້າວ ແລ້ວຂ້ອຍບໍ່ເມືອນຳເຈົ້າໄດ້ຕິ? ແມ່ນ ບອກເລີຍບໍ່? ບອກວ່າຂ້ອຍບໍ່ເມືອນຳເຈົ້າດອກຕິ? ແມ່ນ ລາວວ່າເຮົາບໍ່ເມືອແຫຼະ. ເຮົາວ່າຄຽດຫຍັງ? ຄຽດເຮົາບໍ່ມ່ວນ ລາວວ່າ ເຮົາບໍ່ມ່ວນ ເຮົາວ່າກໍຟັງກ່ອນ ເຮົາເວົ້າຕາມຢູ່ເຮືອນ ເຮົາເວົ້າແນວນີ້ ເຮົາບໍ່ມີໃຜຢູ່ເຮືອນເດ້ ລູກໃຫຍ່ໄກນະ. ອ້າວ ເຮົາມາແຕ່ແຂກ ອ້າວ ເຫັນແລ້ວ ໂອ້ຍ ລູກໃຫຍ່ຍັງຊິໄດ້ເບິ່ງເຮືອນເບິ່ງຫຍັງໄດ້ເນາະ. ອັນນີ້ເຮົາກໍໄວ້ເສົານີ້ ມາຄລຸຢູ່ນີ້ ເຮົາຄືບໍ່ໄດ້ພົ້ນ. ໄປພົມ ອັນນີ້ປູນອນແລ້ວບໍ່? ຍັງຢູ່. ສະແດງວ່າເຈົ້າຍັງບໍ່ໄດ້ຂຶ້ນຢູ່ເຮືອນຫຼັງນີ້ ຂຶ້ນຢູ່ບໍ່ໄດ້ແຫຼະເນາະ. ມັນເວລາຝົນຕົກຟ້າລົງກໍມັນປຽກ ມັນປຽກເບິດເລີຍ. ມ້ຽນກ່ອນເສຍດາຍ ເວລາຂຶ້ນກ່ອນຍັງເງິນເນາະ ປູນອນເດ້. ແປງໃຫ້ມັນດີໆກ່ອນເນາະ. ແປງໃຫ້ມັນແບບວ່າ ເວລາຝົນຕົກຟ້າລົງມັນກໍຈັ່ງຊິໄດ້ປອດໄພ. ປູແລ້ວລາວຊື້ແບບວ່າ ຊື້ໃຫ້ປູຢູ່ ເຮົາຈະປູເຮືອນໃໝ່ນີ້ນະ. ຈະປູໄດ້ຢູ່ ວ່າເສຍດາຍ. ວາງແຜນແບບໃດ? ຍັງບໍ່ມີເວລາເນາະ ມີແຕ່ເຮັດແຕ່ຮົ້ວແຕ່ສວນເນາະ. ແມ່ນ ຍັງຈະປູກກ້ວຍນີ້ນະ ເຮົາຈະອຸກກະປູກກ້ວຍມຸງ 300-400 ນີ້. ມີແຕ່ຂຸດຜູ້ດຽວ ເຮັດຜູ້ດຽວເລີຍຈານ 300-400 ຕົ້ນ. ແມ່ນ. ປາດ ເຮົາຈົນຍອມ ຈັ່ງຂຸດ ທັງເຈົ້າອອກຮາກມັນອີກ ໂອ້ຍ ຈັ່ງເຈົ້າຂົນອີກ. ແລ້ວອາທິດໜຶ່ງພຸ້ນຜູ້ດຽວເຮົາ 300. ຄັນເມຍບໍ່ໄດ້ຄາວຽກ ບໍ່ໄດ້ເມືອເຮືອນຫຼັງນີ້ຄືຈະງ່າຍດອກ. ຄັນສອງຄົນກັບເມຍ ເມຍຂຸດໄວແລ້ວຜູ້ຍິງນີ້ ເຮົາທັງຂຸດໜໍ່ ທັງອອກຮາກ ທັງຂົນ ທັງຖົມ ທັງໄປຢາຍແຕ່ລະຂຸມ ໂອ້ ໄດ້ອາທິດໜຶ່ງຜູ້ດຽວເຮົາ ທຸກຢ່າງເນາະ. ແມ່ນ ແຕ່ເມື່ອເມຍເມືອເຮືອນຫຼັງນີ້ແຮງອຸກອີກ. ແຮງຄິດຫຼາຍປານນີ້ ແຮງຄິດຫຼາຍຈົນບໍ່ມ່ວນຊ້ຳ. ເອົາຢ່າ ເຮົາຕ້ອງເຮັດ ເຊົ້ານີ້ຕ້ອງເຮັດ. ມື້ເຊົ້ານີ້ຈະໄປເຮັດມາແລ້ວ ເຮັດ ເຮົາມາແຕ່ສວນເມື່ອກີ້ນີ້ ແລ້ວອາບນ້ຳກິນເຂົ້າ. ອົດເອົາ ອົດເອົາ ດຽວກັບອັນນັ້ນເພິ່ນ ບາງຄົນໄປ ໂອ້ ເມຍເຈົ້າເມືອເຮືອນຫຼັງ ເຈົ້າເມຍນອນອັກລະ ບໍ່ ເມຍເຮືອນຫຼັງກໍເຮົາກໍຂຸດເຮັດຜູ້ດຽວເດ້. ຢ້ານແບບວ່າຄິດຫຼາຍ ຢ້ານ ໂອ້ ຄິດຫຼາຍ ເປັນຄືກັນເລີຍ ເປັນສວນຊານ ເປັນບໍ່ໄດ້ຮັກສາ ບໍ່ໄດ້ເງິນຊ້ຳ. ແມ່ນໆ ເຖິງວ່າເຮົາຊິຄິດຫຼາຍ ເຮົາກໍເຮັດວຽກກ່ອນ ເຮັດວຽກ ເຮົາກໍຫາວິທີອັນນີ້ໄປງໍ້ເພິ່ນ. ແມ່ນ ຖ້າບາງຄົນວ່າເຮົາໄປເຊົ້ານີ້ແລ້ວວ່າ ໂອ້ ຄືຜູ້ອື່ນນີ້ ເມຍເມືອເຮືອນຫຼັງອຸກໃຈ ໃນໃຈນີ້ເຂົາບໍ່ໄດ້ເຮັດຫຍັງ ເຮົາວ່າຕາມເຂົາ ເຮົາຕ້ອງເຮົາເຮັດ ເຂົາກໍຍອມນຳເຮົານີ້. ເຮົາກໍບໍ່ໄດ້ເຮັດຜິດອີ່ຫຍັງເນາະ. ແມ່ນ ເຮົາກໍບໍ່ໄດ້ເຮັດຜິດ ເຮົາຕ້ອງເຮັດ. ເຂົາວ່າເຮົາເກັ່ງ ຕ້ອງເຮັດວຽກ ເຮັດວຽກ ບໍ່ໄດ້ເຮັດ ເຈົ້າຈະເຮັດແນວໃດ ໃຜຈະຊ່ອຍເຈົ້າເນາະ. ເຮົາຖ້າແຕ່ອຸກໃຈນຳເມຍຕາມແຫຼະ ມື້ໃດ ເຂົາບອກ ເຮົາມາເອົາ ແມ່ນເຮົາມາໄປຕີຄູ່ມື້ ໄປຕີອຶດເຂົ້າອຶດນ້ຳອຶດເຂົ້າກໍຢ່າເຮືອນເຮົາ. ເຮົາກໍມາ ເຂົາວ່າ ໂອ້ ເກັ່ງ ເຈົ້າເມຍເມືອເຮືອນຫຼັງກໍເຮັດ ເຮົາກໍເຮັດ. ມາແຕ່ເຮັດ ມາແຕ່ຂຸດຂຸມແລ້ວ ມື້ນີ້ຂຸມ ເຮົາໄປນຳວານຊືນນີ້ ແລ້ວມື້ອື່ນ ບໍ່ຖືຕອນແລງນີ້ຈະໄປຂຸດໜໍ່ກ້ວຍ. ມື້ອື່ນລະເຮົາຈະໃຊ້ລົດຈັກເອົາມາ ຄັນວ່າງວຽກ. ໄປເອົາຢູ່ໃສໜໍ່ກ້ວຍ ໜໍ່ນີ້? ເຈົ້າຂອງໜໍ່ກ້ວຍກົງມີນີ້ ແຫຼ່ງຂອງກົງມີນີ້ເນາະ. ແມ່ນ ເຈົ້າຂອງນຳເຂົາມຸງ 100 80 ໜໍ່ນີ້. ເຮົາຂຸດເວລາ 30 ໜໍ່ ເຮົາມາຖົມກ່ອນ ມາຖົມກ່ອນ. ໄປຂຸດຫຼາຍນີ້ ເຮົາຈົ່ງມັນແຫ້ວ ມັນບໍ່ຂຶ້ນ. ແມ່ນແຫຼະ ໄຄດອກ ຍາມນີ້ມັນຝົນຕົກແລ້ວມັນຊຸ່ມຢູ່ດອກ ມັນປູກງ່າຍຢູ່ ມັນກໍຊິບໍ່ຕາຍໄວປານນັ້ນດອກ ເຂົາວ່າເນາະ ດິນມັນຊຸ່ມແຫຼະ. ແມ່ນ ຄັນອຸກກັບເມຍນະ ໂອ້ຍ ອຸກກັບເມຍເນາະ ວຽກບໍ່ແລ້ວເລີຍ ຈານເອີຍ ໜຶ່ງສອງມາ ເຮົາຈະອາໄສຕາມນັ້ນແຫຼະ. ບາງຄົນວ່າ ໂອ້ ເຈົ້າເກັ່ງ ເມຍເມືອເຮືອນຫຼັງກໍເຈົ້າເຮັດ ເຮົາໄປເອົາແບັກໂທລະສັບ ໄປສາກໂທລະສັບ ວ່າເກັ່ງ ເຈົ້າບໍ່ໄດ້ເກັ່ງ ບໍ່ໄດ້ເຮັດ ເຮົາຈະກິນຫຍັງເນາະ. ແມ່ນ. ໂອ້ ເຈົ້າກໍຍັງຂຸດຂຸມ ຍັງຂຸດໜໍ່ ຂຸດແລະຂຸດໄປແລະ ເມຍເມືອກໍເມືອ ເຮົາເວົ້າ ມື້ໃດໃຈດີມາກໍມາ ໃຫ້ບອກກໍມາ ຄັນໃຫ້ໄປເອົາໃນ ມື້ ຄັນມື້ໃດອັນ ແມ່ນ ໃຈດີແລ້ວຈະໄປຮັບເລີຍ. ແມ່ນ ເຮົາເວົ້າແນວນີ້ນຳເມຍເຮົາ. ເຮົາເວົ້າເຈົ້າຢ່າຄອງເດີ ເຮົາເດີ. ເຮົາບໍ່ແມ່ນຜິດເລື່ອງຫຍັງ. ຄັນເຮົາຕີເຮົາດ່ານີ້ ເຮົາພັນເຈົ້າຫົວ ໜຶ່ງສອງມາ ແມ່ເຮົາ ອ້າຍເຮົາ ບໍ່ໄດ້ຄ່ອຍຕີເພິ່ນລະຫວາ? ບໍ່ຕີ ເຮົາບໍ່ຈັກເລີຍຈານ. ເຮົາເວົ້ານຳເມຍເຮົາ ເຮົາໄປພາກຄວາມ ເຮົາຈະເມືອຕອນແລງວານນີ້ ເຫັນບໍ່? ເຮົາເວົ້າ ເມຍເອີຍ ເຈົ້າຖ້າຂ້ອຍໄປຮັບ ຂ້ອຍບໍ່ໄດ້ໄປຮັບ ບໍ່ໄດ້ໄປເອົາ. ຄັນເຮົາວ່າງວຽກລະຂ້ອຍໄປຮັບ ເຈົ້າກໍເຫັນແຕ່ຜ່ານມາເຮົາຜູ້ດຽວເຮັດ ເຈົ້າກໍເຫັນໃຜຈະຊ່ອຍ ເຈົ້າຈະຊ່ອຍ ບໍ່ມີໃຜເອົາລູກ ເຫັນບໍ່ຈານ? ເຮົາເວົ້າແນວນີ້ ເຈົ້າຖ້າແຕ່ເຮົາໄປຮັບ ເຮົາບໍ່ໄດ້ໄປຮັບ ເຮົາຍັງເຮັດວຽກຍັງສອງສາມສວນເດ້. ເຮົາຈະປູກກ້ວຍແດ່ ຂຸດໜໍ່ກ້ວຍແດ່ ຄັນມື້ວ່າງວຽກເຮົາໄປຮັບດອກ ເຮົາວ່າ. ຄັນບໍ່ໄດ້ ຄັນດົນໆລະເຮົາບໍ່ໄດ້ໄປຮັບ ເຮົາບອກກັບແມ່ເຖົ້າເຮົາແລ້ວ ກັບເມຍເຮົາແລ້ວ ເຮົາສະກັບແລ້ວຄວາມໂຕນີ້. ແຕ່ຈະໄປດົນ ບໍ່ໄດ້ໄປເອົາເມຍ ໄປບອກເມຍ ລະຖືກບໍ່ຖືກເຈົ້າໄປເອົາ ເຮົາຍັງຄາວຽກ ເວົ້າ ມັນອາທິດໜຶ່ງແຫຼະ ລະແລ້ວບໍ່ແລ້ວ ເຮົາວ່າເຮົາຈະຂຸດຂຸມກ້ວຍ ໜໍ່ກ້ວຍຈະແລ້ວທັງຖົມເລີຍ ຈະວ່າ ໂອ້ ຖ້າເຈົ້າປະລູກປະເມຍ ເຮົາກໍບອກນຳແມ່ເຖົ້າເຮົາແລ້ວ. ເຂົາຄອງ ໂອ້ ເຈົ້າປະລູກປະເມຍ ເຫັນບໍ່? ລະຖືກເຮົາບໍ່ຖືກ ກໍເວົ້າຜິດເຮົາແດ່. ແມ່ນ ເຮົາຕ້ອງສະກັບ ເຮົາບອກກ່ອນ ກໍຖືກເຮົາເຮັດອີ່ຫຼີເດ້. ເພາະວ່າເຮົາເຮັດວຽກເດ້ເນາະ. ແມ່ນ ກໍເຮົາເຮັດອີ່ຫຼີ ເຮົາບໍ່ໄດ້ຕົວະ. ແມ່ເຖົ້າກັບເມຍເຮົາເຮັດອີ່ຫຼີ. ເມຍເຈົ້າຄືຊິຮູ້ຢູ່ດອກວ່າ ແມ່ນ ລາວຮູ້ແລ້ວ ເຈົ້າບໍ່ຕົວະລາວຢູ່ແລ້ວ. ແມ່ນ ລາວບໍ່ເສຍໃຈ ເຮົາຈະໄປກັບເຈ້ນີ້. ແຕ່ລາວບໍ່ເຂົ້າໃຈ ແບບວ່າຮັກແພງກັນນີ້ນະ ແຕ່ລະປີນະ. ຄົນບ້ານດຽວກັນ ຄືເຂົາມັກກັນ ມັກແຕ່ກີ້ແລ້ວຈ້າ ເດີ 2-3 ປີແລ້ວ ເຮົາເອົາເມຍນີ້ກໍເອົາໃໝ່ໆນີ້. ນີ້ມື້ໃຈຮ້ອນ ຄືເວົ້າແຫຼະ ມື້ໃຈຮ້ອນ ຢູ່ກ່ອນ ໃຫ້ລາວຢູ່ກ່ອນ ໃຫ້ລາວຢູ່ກ່ອນ ໃຫ້ລາວ ແມ່ນ ອັນໃຈເຢັນກ່ອນ. ແມ່ນ ເນາະ ຄົນແບບວ່າຄິດຫຼາຍເຕີບນະ ແມ່ນ ເມຍລາວນີ້ກໍໄດ້ ພີ່ນ້ອງເອີຍເນາະ. ຄິດແນວອື່ນນະ ຄິດແນວອື່ນ ຄິດເລື່ອງແບບເປັນຜູ້ບ່າວຜູ້ສາວພຸ້ນເນາະ. ທັງໆທີ່ແບບວ່າບ່າວມີກໍບໍ່ໄດ້ຄິດອີ່ຫຍັງກັບອັນນັ້ນເຈ້ທີ່ວ່າ ບໍ່ໄດ້ຄິດ ເຮົາ ເພາະວ່າເຂົາເຈົ້າກໍຮູ້ຈັກກັນ ຮັກແພງກັນເນາະ ຮູ້ຈັກ ຮັກແພງກັນ ເວລາບໍ່ມີຫຍັງເພິ່ນກໍຊ່ອຍມາເນາະ. ລາວກໍບອກຢູ່ ລາວວ່າ ເຮົາຈະອຶດຫຍັງລົດຈັກ ເຮົາກໍມີ. ຄົນກໍມີ ແຕ່ເຮົາແພງກັນ ຂ້ອຍເຄີຍໃຊ້ນຳເຈົ້າກວ່າ 3-4 ປີແລ້ວ ແລ້ວວ່າໄດ້ເຮືອນກໍໄດ້ຍ້ອນເຮົານີ້ໄປສົ່ງຊື້ເຄື່ອງຊື້ຂອງເຂົາມາຂາຍເດ້. ຜູ້ອື່ນເຂົາບໍ່ຢາກໃຊ້ ເຂົາຮູ້ແລ້ວ ເຂົາຮູ້ໃຈເຮົາແລ້ວ ເຂົາພາໄປໃສກໍໄປ ເຮົາກໍບໍ່ຕິດອກ ຜູ້ໜຶ່ງອາໄສຜູ້ໜຶ່ງ. ສະເພາະອັນມາຄືເຫັນງຽບໆ ໄປວານນີ້ ບໍ່ເຫັນລູກເມຍເພິ່ນພີ່ນ້ອງເອີຍເນາະ. ໄປເມື່ອວານນີ້ເນາະ ໄປວານນີ້ ໄປຫວ່າງ 7 ໂມງເຊົ້າ ເຮົາມາໂມງ 4 ໂມງ 5 ໂມງ ຝົນຮ່ຳເລີຍ ແຕ່ບ້ານຫໍເລີຍ. ເກືອບມາບໍ່ທັນຊ້ຳ ນ້ຳຫ້ວຍມາແລ້ວເລີຍ ເຮົາຕາຍເລີຍ. ນ້ຳຫ້ວຍມາແລ້ວຂ້າມບໍ່ໄດ້ແມ່ນບໍ່? ໂອ້ຍ ຕາຍເລີຍ ເພາະວ່າຂ້າມຫ້ວຍໄດ້ບ້ານເມຍເຈົ້າເນາະ. ຂ້າມຫ້ວຍສອງສາມຫ້ວຍ. ຄັນຝົນແຮງແລ້ວ ນ້ຳມາແລ້ວເລີຍ ເຮົາຢູ່ປ່າເລີຍ ຢູ່ກາງນ້ຳເລີຍ ຕາຍເລີຍເຮົາ. ນອນຢູ່ປ່າ ເຮົາຄິດຢູ່ ນອນຢູ່ປ່າ ນອນຢູ່ປ່າເລີຍ ໃຜຈະຊ່ອຍ? 5-6 ໂມງ ໃຜຈະຊ່ອຍເຈົ້າ? ແຕ່ເຂົາຮູ້ດອກ ທາງພຸ້ນຮູ້ດອກ. ເຂົ້າໄປບ້ານອັນນີ້ສັນຍານບໍ່ໄດ້ມີແລ້ວຫວາ? ບໍ່ມີ. ແປວ່າເຄີຍເຂົ້າໄປແຫຼະ ຄືແບບຊຸມເຮົາເຂົ້າໄປນີ້ ຄືແບບຂາດການຕິດຕໍ່ແລ້ວ ມັນໂທຫາກັນບໍ່ໄດ້. ແມ່ນ ພີ່ນ້ອງ ສັນຍານແບບວ່າ ມັນຊິແບບ ມັນບໍ່ຂຶ້ນເລີຍ ບໍ່ຂຶ້ນຈັກຂີດເລີຍເດ້. ກວ່າ 10-20 ຫຼັກມັນບໍ່ມາ ຊິໂທຫາໃຜກໍບໍ່ໄດ້ ບໍ່ໄດ້ ພີ່ນ້ອງເອີຍ. ຄັນເຂົ້າໄປບ້ານນັ້ນ ທາງເມຍບ້ານເບົາມີນີ້ ແລ້ວຈ້ອຍໂລດ. ໄປບໍ່ໄດ້ຊ້ຳ ຢ້ານໄປບໍ່ໄດ້ຊ້ຳ. ຊິນອນຫຼັບຢູ່ບໍ່ມື້ແລງ? ເມຍຫຼັບຢູ່ເດ້. ເອີ ເມຍເຮົາບໍ່ຈັກເມຍເນາະ. ເອີ ເຮົານີ້ນອນຫຼັບເດ້ອາຈານ ຄັນເຮົາເຮັດ ເຮົາບໍ່ໄດ້ຄິດຫຍັງຫຼາຍ ເຮົາເຮັດແນວຜິດນີ້ຄືຢູ່ເນາະ. ເບິ່ງເມຍເມືອເຮືອນຫຼັງ ຕ້ອງເຮົາເຮັດ ຕ້ອງເຮົາໄປກັນຂຽດວານນີ້ ກັນຂຽດໃຫ້ແມ່ເຮັດກິນ ເຮົາໄປຂຸດຂຸມກ້ວຍ ມາແຕ່ພຸ້ນເຮັດກິນ ເຮົາກໍຍັງຢູ່ໃສ່ໝໍ້ນີ້ນີ້. ເຮົາເວົ້າເຮົາບໍ່ໄດ້ຜິດ. ເອີ ມັນຄືຜິດນະ ເຮົາຢູ່ບໍ່ແຈບ ເຮັດຫຍັງບໍ່ແຈບ ກິນເຂົ້າກໍບໍ່ລົງ. ອັນນີ້ເຮົາເວົ້ານຳແມ່ເຮົາບໍ່ຍາກ ເຮົາເວົ້າເອງ ບໍ່ແມ່ນເຮົາຕີເຮົາພັນ. ນີ້ເຮົາມີສະບາຍ ມີແຕ່ເຮົາເຮັດກັບເຮັດ ເຮົາວ່າຄຶດຫຼາຍແລ້ວ ໂອ້ຍ ມັນຍາກ. ອັນນີ້ເຮົາບໍ່ໄດ້ຜິດເລື່ອງເນາະ. ແມ່ນ. ລາວເຂົ້າໃຈຜິດຊື່ໆ. ເອີ ແຕ່ບາງຄົນ ໂອ້ຍ ລາວຫຶງເຈົ້າແຮງອີ່ຫຼີຊະເນາະ. ເອີຍ ລາວບໍ່ໄດ້ເຂົ້າໃຈນະ ຄົນບ້ານໃນນະ ຄົນບ້ານນອກເຂົາບໍ່ໄດ້ ເປັນຄົນຕາມທາງນະ ເຂົາຮູ້ຈັກດອກ. ຮັກແພງກັນແນວນີ້. ເມຍເຮົາບໍ່ໄດ້ເຂົ້າໃຈ ເຂົາບໍ່ໄດ້ຮຽນ. ເຮົາລະບໍ່ໄດ້ຮຽນກໍຢ່າ ເຮົາເຂົ້າໃຈແລ້ວ ຄົນແຖວເຮົານີ້ຮູ້ຈັກກັນ ເມຍເຮົາບໍ່ຈັກນະ. ຄວາມຫຍັງກໍບໍ່ຈັກ. ສະແດງວ່າເກັບກົດມາແຕ່ດົນເຕີບ ເມຍເຈົ້າເນາະ. ແມ່ນ. ແບບວ່າຢາກເວົ້າເລື່ອງນີ້ເນາະ ຢາກເວົ້າເລື່ອງເຈົ້າກັບເຈ້ເນາະ. ແມ່ນ. ແຕ່ບໍ່ຈັກກໍເຂົາຮັກແພງກັນຫຼາຍຄົນຢູ່. ຄັນວ່າເວົ້າຕາມຄົນຢອກເຂົາກໍຢອກເອີຍເນາະ. ເອີ ກໍຢອກເອີຍ ຢອກ ເຮົາກໍກົດແລ້ວກໍຕາຍແຫຼະ. ໂອ້ ພີ່ນ້ອງ ເອົາເບິ່ງກ່ອນ ມື້ອື່ນມື້ຮືກ່ອນ. ຈົງເຮີວ່າເຮົາຈະໄປນຳ ເອີ ໄປນຳກໍໄປແລ້ວ. ເຈົ້າກໍໄປ ມື້ໃດເຈົ້າບໍ່ໄດ້ເຮັດວຽກ ເຈົ້າກໍໄປແຫຼະ. ໄປ ເຮົາກໍບອກແລ້ວເມຍເຮົາກັບພໍ່ເຖົ້າວ່າ ເຮົາຍັງເຮັດວຽກເດີ 2-3 ມື້ເດີ. ຄັນເຮົາປະນີ້ ເວລາຝົນມັນຖົມ ຄຸມເຮົາເຮັດບໍ່ໄດ້ ເຮົາເວົ້າ. ແມ່ນລະ. ເຮົາຈະເຮັດໄວ ທັນປີທັນເດືອນ ເຮົາເວົ້າ. ຖ້າແຕ່ເຮັດຄວາມນີ້ເຮົາກໍຕາຍແລ້ວ ໃຜຊິຊ່ອຍເຮົາ? ເຮັດຜູ້ດຽວເນາະ. ເຮັດຜູ້ດຽວ ເອີ ຕາຍເລີຍເຮົາ. ໂອ້ ມຸງ 200-300 ມຸງອາທິດໜຶ່ງ ເພື່ອລູກເພື່ອເມຍ. ໂອ້ ເພື່ອລູກເພື່ອເມຍ. ຄັນຂຸດຂຸມນີ້ກັບ ອັນນີ້ນີ້ເຈົ້າປູກແຕ່ກ້ວຍບໍ່? ໝ່ອງຟາງນີ້ໝ່ອງ ເຮົາຈະຂຸດ ເຮົາປູກກ້ວຍແລ້ວເຮົາສະກັກ ສັກລອງເບິ່ງເຂົ້າ. ເອົາເຂົ້າສັກໃສ່ນ້ຳແມ່ນບໍ່? ແມ່ນ ເອົາສັກໃສ່ເຂົ້າ ເອົາແຮງພໍແຊງ. ເພາະວ່າປູກສອງທາງເນາະ. ແມ່ນ. ປູກກ້ວຍແດ່ ປູກເຂົ້າແດ່ເນາະ. ໃຫ້ພໍ່ລ້ຽງກັບພໍ່ອອນຕາ ກັບກອງມີ ພໍ່ໃຈດີໃຫ້ມາຊ່ອຍແຫຼະ. ເອົາແຮງກັນເນາະ. ແມ່ນ. ພີ່ນ້ອງກັນກໍຊ່ອຍກັນນັ້ນແຫຼະ. ໄດ້ມື້ໜຶ່ງນະ ມື້ໜຶ່ງກໍແລ້ວ ມື້ໜຶ່ງແລ້ວອຸກໆຢູ່ໃນ ດຽວມື້ໃດລາວສັກຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ພີ່ນ້ອງ. ແມ່ນ ຫຼາຍຄົນຢູ່ສັກນະມ່ວນ. ສັກເຂົ້າ. ແມ່ນ ແຕ່ກີ້ກໍ ຂ້ອຍກໍເຄີຍສັກຄືກັນ. ຢູ່ບ້ານຂ້ອຍນະເຮັດ ອັນນ່າ ເຮັດໄຮ່ເດ້ ພໍ່ຂ້ອຍລາວຊິມັກເຮັດ ແຕ່ກີ້ຕອນຂ້ອຍຍັງນ້ອຍນະ ແບບວ່າສັກເຂົ້າຄືນີ້ແຫຼະ ຄືຊຸມເຈົ້າແຫຼະ. ແຕ່ຄຸມື້ນີ້ແບບບໍ່ຄ່ອຍມີເຂົ້າໄຮ່ເຂົ້າຫຍັງແລ້ວນະ ທາງບ້ານກໍເລີຍແບບບໍ່ໄດ້ປູກເລີຍ ບາດນີ້ມີແຕ່ປູກເຂົ້ານາປີຢ່າງດຽວ. ກໍເລີຍແບບບໍ່ໄດ້ກິນເຂົ້າໄຮ່ບາດນີ້ພີ່ນ້ອງ. ອັນນີ້ບໍ່ມີເຂົ້າ ບໍ່ມີນາ. ບໍ່ມີນາ ມີແຕ່ໄຮ່ເດ້ຢູ່ທາງນີ້ເນາະ ກໍກິນເຂົ້າໄຮ່ເນາະ. ຢູ່ພຸ້ນເອີຍ ຢູ່ພຸ້ນກໍຄືກັນ ອັນນີ້ນະ ຊິລົງມື ອັນ ເມື່ອນີ້ໄດ້ໄຖໄຮ່ໄຖນາແລ້ວນີ້ ຂ້ອຍນີ້ ຊິຢອດເຂົ້າ. ດົນແລ້ວມານີ້ເນາະ. ກໍຊິບໍ່ດົນແຫຼະ ເພາະວ່າວຽກຂ້ອຍກໍຢູ່ພີ້ຄືກັນເດ້ ຍັງບໍ່ໄດ້ເຄຍງານ ຍັງບໍ່ໄດ້ແລ້ວເດ້. ເຮືອນນ້ອງແຕ່ງຈິງນີ້ເດ້. ເພາະວ່າຕ້ອງມາເບິ່ງມາຫຍັງນຳເພິ່ນນັ້ນແຫຼະເນາະ ກໍຊິເມືອປະມານ 4-5 ມື້ ກໍຄືແຕ່ເກົ່າຫັ້ນແຫຼະ. ເຮົາມາອັນ ແລ້ວກໍກັບເມືອອີກ ກໍຊ່ອຍເພິ່ນເລັກໆນ້ອຍໆນີ້ແຫຼະ. ນີ້ເມຍເຮົາກໍຄິດຮອດ ເຮົາເຮັດຜູ້ດຽວນະ. ແຕ່ລະປີ 3-4 ປີ ມີແຕ່ເຮົາເຮັດຜູ້ດຽວເລີຍ. ເມຍຢ່າເຮັດກັນ ເອົາລູກ ບໍ່ມີໃຜເອົາລູກ. ລາວຄິດຮອດຄືກັນ ລູກຍັງນ້ອຍເນາະ. ແມ່ນ. ລາວແຫຼະຊິນອນບໍ່ຫຼັບ. ແມ່ນ ເຮົາຫຼັບໄດ້ ເຮົາຈະຫຼັບເລີຍ. ກິນເຂົ້າກໍ ຊິຄິດຫຼາຍແຫຼະ ໜ້າທີ່ເມຍເມືອເຮືອນຫຼັງນີ້ ນອນບໍ່ຫຼັບ ກິນເຂົ້າກໍບໍ່ລົງ. ອັນນີ້ເຮົາກໍຫຼັບ ເຮົາບໍ່ໄດ້ຄິດຫຍັງ. ເຮົາບໍ່ໄດ້ຜິດຕິ? ບໍ່ໄດ້ຜິດຫຍັງ ບໍ່ໄດ້ເວົ້າຫຍັງ ບໍ່ໄດ້ຮ້າຍເລີຍ. ມີແຕ່ເມຍແຫຼະຄິດຫຼາຍ. ແມ່ນ ມີແຕ່ເຮົາເຮັດກັບເຮັດເລີຍ ເຮົາມີແຕ່ເຮັດກັບເຮັດ ບໍ່ຄິດແນວນັ້ນແນວນີ້. ຖ້າເບິ່ງແມ່ເຮົາກັບ ອະທິບາຍໃຫ້ເຂົ້າໃຈຄັກໆ ລາວກໍເຂົ້າໃຈແຫຼະ. ມັນບໍ່ໄດ້ມີຫຍັງຫຼາຍ ໄປກໍໄດ້ ໄປບອກເພິ່ນ ມີຫຍັງຫຼາຍເຮີ້ຍ. ເຮົາກໍຄິດມານີ້ ເມຍນີ້ບໍ່ຄິດ ເຮົາເຮັດຜູ້ດຽວ. ເບິ່ງເສື້ອເຮົາເຮັດເອົາໄວ້ ແຕ່ລະໝອນ ແຕ່ລະຜົງປູນີ້ເຮົາເບິ່ງ ແຕ່ລະຜົງບ່ອນນອນ ມັນຮົ່ວ ຮົ່ວນຳໝ່ອງ ອັນໝ່ອງຫຼົບນຳເນາະ. ແມ່ນ ໝ່ອງຫຼົບ ໝ່ອງມັນອັນນີ້ ກັບຜ້າຕົວນັ້ນ ກັບຜ້າ ຜ້າບໍ່ງາມ ຜ້າມັນອັນນັ້ນ ຜ້າເຂົາເຈົ້າສານອັນນັ້ນ ເຂົາເຈົ້າບໍ່ສານໃຫ້ເລີຍບໍ່ ບ່າວມີ? ສານບໍ່ເປັນ. ເຂົາເຈົ້າບໍ່ສານໃຫ້ເລີຍນະ ຢູ່ບ້ານອັນນີ້ນະ. ລາວຍັງຄາວຽກຢູ່ລາວວ່າ. ລາວວ່າເຮັດບໍ່ໄດ້ ເອົາແລ້ວ ເຮັດບໍ່ໄດ້. ຈັງກະສີ ຍັງສອງແຜ່ນຕົວນີ້ ຄືຈະຄົບຢູ່ຂ້າງນີ້ກັບທາງນັ້ນ ຕົວນີ້ສອງແຜ່ນຕົວນີ້. ອັນນີ້ມັນສາດເຂົ້າຢູ່ບໍ່ຊະ ເວລາຝົນຕົກນະ? ແມ່ນ ມັນໝົດເລີຍ. ບໍ່ ຕົວນີ້ນະ ມັນສາດເຂົ້າ ມັນເຂົ້າບໍ່ນ້ຳ? ໂອ້ ເຂົ້າແລ້ວອາຈານ ເຂົ້າແລ້ວ. ນ້ຳກໍເຂົ້າຄືກັນບໍ່ຕົວນີ້? ຝານີ້ນະ ຝາຕົວທີ່ຊື້ເອົານຳ ຕົວນີ້ບໍ່? ບໍ່ ບໍ່ ນີ້ຝາຕົວນີ້ ຕົວນີ້ບໍ່ ບໍ່ເຂົ້າບໍ່? ບໍ່ເຂົ້າ. ຕົວນີ້ລະໝົດເລີຍນີ້ ໝົດຄືນ້ຳເລີຍ ໄຫຼທັງເລີຍ. ມັນເປັນ ເບິ່ງຂ້າງນອກມັນອັນນັ້ນເນາະ ມັນໜາເນາະ. ງາມຕົວນີ້ນະ ງາມກວ່າ ມັນໜາ ມັນບໍ່ອັນນັ້ນ. ຕົວນັ້ນເຂົາສານແນວນັ້ນ. ທີ່ນອນກໍວ່າຊິໄດ້ປູກັບ ມັນກໍປຽກເບິດແລ້ວຍາມຝົນເນາະ. ໃຫ້ເຮົາຈົ່ງມ້ຽນນະ ເສຍດາຍຕິ. ເສຍດາຍເດ້ເນາະ. ນັ້ນກໍເມຍວ່າປູ ເມຍວ່າບໍ່ປູແຫຼະ ເສຍດາຍກໍຍັງໃໝ່ ເພາະແນວໃດກໍນອນຄືເກົ່າແຫຼະ. ຕົວນີ້ເຮົາຈົ່ງກ່ອນ ເສຍດາຍລາວໃໝ່ເດ້. ເຮົາປະນີ້ກ່ອນ ບໍ່ແມ່ນວ່າບໍ່ຢາກໃສ່ດອກ ເຂົາໃຫ້ນີ້. ເຮົາກໍດີໃຈແລ້ວ ເຮົາກໍປະມ້ຽນກ່ອນ ເສຍດາຍມັນໃໝ່ເດ້. ສົມແຕງຈິງກໍໂອເຄແຫຼະ ສົມແຕງຈິງກໍໄດ້ ເພິ່ນມີເຮືອນຫຼັງໃໝ່ແລ້ວເດ້ ເພິ່ນເອົາໄວ້ກໍສົມຄວນແລ້ວ. ບັດຂຶ້ນເຮືອນຫຼັງໃໝ່ ປູນອນເລີຍບາດນີ້ ສະບາຍເລີຍ. ຕອນແລງໄປໃສຊະ? ຕອນແລງລົງເຮັດວຽກອີກຄືເກົ່າບໍ່ ຫຼືວ່າຢຸດ? ຕອນແລງເຮົາຈະໄປເບິ່ງໜໍ່ກ້ວຍ ຄົງມີຂໍແລ້ວນຳແມ່. ຂໍແລ້ວ. ກໍດົນເຕີບແລ້ວບໍ່ໄດ້ມານັ່ງລົມກັບເພິ່ນ ເພາະວ່າເພິ່ນເຮັດແຕ່ວຽກ ກໍເລີຍບໍ່ໄດ້ລົງໄປຖ່າຍລາວໃຫ້ເບິ່ງຫັ້ນນະ ພີ່ນ້ອງເອີຍເນາະ. ເມື່ອວານນີ້ບ່າວບຸນບໍ່ ໄປລົງໄປຫາເຈົ້າ ບຸນບ້ານປ່າບໍ່? ເຮົາໄປແລ້ວ. ໄປກັບເມຍແລ້ວ ໄດ້ຍິນລາວວ່າໄປຫາ ເຮົາໄປແລ້ວ. ໂອເຄຊະ ພີ່ນ້ອງເອີຍເນາະ ເຮົາກໍຊິໄປເບິ່ງທາງເຮືອນນ້ອງແຕງຈິງອີກກ່ອນບາດນີ້ເນາະ. ຈັ່ງໃດກໍໄປງໍ້ເມຍເດີ ບ່າວມີເດີ. ໂດຍ ໃຫ້ ໂດຍ ນັ້ນແຫຼະ ເພິ່ນມາຢູ່ນຳກັນເນາະ ໂດຍ ເພື່ອລູກເພື່ອຫຍັງຫັ້ນແຫຼະ ເຈົ້າກໍໄດ້. ຂອບໃຈ ຂອບໃຈ. ເປັນກຳລັງໃຈໃຫ້ ໂດຍ ພີ່ນ້ອງເອີຍເນາະ. ກໍເນາະ ເພິ່ນເມືອຢູ່ພຸ້ນກໍຈັກຄົນຢູ່ໃນເຮືອນລາວຕອນນີ້ ແບບວ່າໃນເຮືອນພໍ່ເຮືອນແມ່ນະ? ເຮືອນພໍ່ເຮືອນແມ່ ເມຍເຈົ້າ ຫ້າຄົນຫົກຄົນ. ຫ້າຄົນຫົກຄົນ ນອນຢູ່ເຮືອນຫຼັງດຽວຫັ້ນບໍ່? ແມ່ນ ນອນຢູ່ຫຼັງດຽວເລີຍ. ເນາະ ນອນຢູ່ໃສກໍບໍ່ຄືເຮືອນເຮົາເອງໄດ໋ເນາະ. ແມ່ນ. ພີ່ນ້ອງເອີຍ ເຮັດຫຍັງກໍບໍ່ຄືເຮືອນເຮົາເອງນະ. ແມ່ນ ເຮືອນພໍ່ແມ່ມັນຕ່າງນະ. ແມ່ນ ຕ່າງແຫຼະ. ອີກຢ່າງເຮົາກໍມີລູກມີເຕົ້າແລ້ວ ແມ່ນ ມີຄອບຄົວແລ້ວຫັ້ນນະ ເປັນໄວລຸ້ນກໍຍັງຊິເປັນອີກແບບໜຶ່ງເນາະ. ແມ່ນ ຍັງເຮັດກິນໃຊ້ນຳກັນ. ນະ ແມ່ນ ເປັນຄອບຄົວແລ້ວ ເຮືອນໃຜເຮືອນມັນ. ໂອເຄຊະ ໂດຍ ຂໍໂຕແລ້ວ ພີ່ນ້ອງ ຢູ່ດີມີແຮງເນາະ ສູ້ໆເດີ ບ່າວມີເດີ ເປັນກຳລັງໃຈໃຫ້ເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ເນາະ ກະຊິເຫງົາໆແດ່ເນາະ ບໍ່ມີເດັກນ້ອຍກວນເນາະ. ແມ່ນ. ເພາະວ່າ ຄິດຮອດເດ້ ເຄີຍຢູ່ນຳກັນ ພີ່ນ້ອງເອີຍເນາະ. ເຄີຍໄປນຳກັນ ຢູ່ນຳກັນ ຄິດຮອດລູກນ້ອງ ເວລາເຮັດຢູ່ເຮັດກິນ ກິນພ້ອມໜ້າ ແມ່ນ ພ້ອມຕາເນາະ. ແມ່ນ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ກັບມາຫາກັນໄວໆເດີ. ໂດຍ ໂດຍ ໂດຍ. ໂອເຄຊະ ພໍ່ແມ່ພີ່ນ້ອງເອີຍເນາະ ຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ທີ່ມາຮັບຊົມຄລິບເດີ ພີ່ນ້ອງເດີເນາະ. ມື້ນີ້ກໍເຂົ້າມາຫາທາງບ່າວມີເພິ່ນເນາະ ທາງບ່າວມີກໍເຫງົາໆຢູ່ ລາວກໍໄດ້ ລູກເມຍເມືອປະ ລາວວ່າ ພີ່ນ້ອງເອີຍເນາະ. ກະມື້ສອງມື້ ຫຼືວ່າຖ້າອົດຄິດຮອດເມຍບໍ່ໄຫວກໍຊິໄປຫາແຫຼະ ລາວວ່າ ພີ່ນ້ອງເອີຍເນາະ. ໂອເຄ ໂອເຄ ພີ່ນ້ອງເອີຍ ໂດຍ ໂດຍເນາະ ຢູ່ດີມີແຮງ ຂອບຄຸນຫຼາຍໆເດີພີ່ນ້ອງເດີ ພົບພໍ້ກັນເນາະ ຄລິບໜ້າ ຄລິບໃນ ສຳລັບຄລິບນີ້ໄປແລ້ວພີ່ນ້ອງ ພໍ້ກັນໃໝ່ ສະບາຍດີ.